ສະບາຍດີ, ໃນຄລິບນີ້ເປັນການຫາເງິນອອນລາຍຟຣີຈາກແອັບ Telegram ເປັນ Airdrop ເດີ້. ນີ້ເປັນ Airdrop ຂອງ Tomato ຫຼື Tomarket ຕົວນີ້ເດີ້. ມີການອັບເດດໃໝ່, ມື້ນີ້ກໍວັນທີ 29 ເດືອນ 11 ປີ 2024 ຂ້າພະເຈົ້າຈະມາອັບເດດໃໝ່ນະ, ສິ່ງທີ່ໃໝ່ໆ ບາງຄົນອາດຈະສ່ອງບໍ່ເຫັນວ່າຕ້ອງໄດ້ເຮັດຈັ່ງໃດ. ແລ້ວກໍມື້ທີ່ຈະ list ເຂົ້າຕະຫຼາດ ຫຼືວ່າຈະສັ່ງຖອນອອກໄປເນີ້ຍ ຄືມື້ນີ້ເດີ້. ຍັງເຫຼືອອີກເວລາ 19 ມື້ກັບ 4 ຊົ່ວໂມງເດີ້, ກໍຄືວັນທີ 20 ເດືອນ 12 ປີ 2024 ຫັ້ນລະນະ, ກໍຈະໄດ້ຖອນເງິນກັນນະ. ໂອເຄ, ກ່ອນອື່ນກໍມາກົດຕົວນີ້ ເປັນການຫາເງິນຟຣີກ່ອນນະ. ເຂົ້າຮ່ວມຕົວໃດທີ່ຍັງຂຶ້ນເປັນສີດຳຕົວນີ້ເນີ້ຍ ກົດເຂົ້າຮ່ວມກ່ອນນະ. ກົດເຂົ້າຮ່ວມ, ຫຼັງຈາກທີ່ວ່າຮຽບຮ້ອຍແລ້ວກໍຈະຂຶ້ນເປັນສີແດງແບບນີ້, ກໍກົດເຄລມຟຣີກ່ອນນະ. ກົດເຄລມຟຣີເຂົ້າໄປ, ນີ້ ເຄລມຟຣີເຂົ້າໄປ, ເຄລມຟຣີເຂົ້າໄປນະ. ແລ້ວຫຼັງຈາກທີ່ກົດເຄລມຟຣີເຂົ້າໄປ, ຄະແນນຂອງຕົນເອງທີ່ກົດເຄລມຟຣີເຂົ້າມາກໍຈະເປັນຕົວນີ້ນະ. ແລ້ວຕ້ອງເອົາເງິນ ຫຼືວ່າເອົາຄະແນນໂຕນີ້ເນີ້ຍ ປ່ຽນໄປເປັນຄະແນນໂຕດາວເດີ້, ປ່ຽນໄປເປັນຄະແນນດາວໂຕນີ້ນະ. ສ່ວນວິທີການປ່ຽນເນາະ, ບາງຄົນກໍອາດຈະຊອກບໍ່ເຫັນແລ້ວນະ, ນີ້ເປັນແບບນີ້ ອາດຈະຊອກບໍ່ເຫັນວ່າ ອ້າວ ຕ້ອງປ່ຽນຈັ່ງໃດ, ປ່ຽນບ່ອນໃດເນາະ, ກໍຈະຊອກບໍ່ເຫັນນະ. ສະນັ້ນ ຂ້າພະເຈົ້າຈະພາທຸກຄົນໄປໃສ່ເນາະ ວ່າຕ້ອງເຮັດຈັ່ງໃດ ໃຫ້ໄປບ່ອນໃດເນາະ. ໂອເຄ, ໃຫ້ແຕ່ລະຄົນມາທີ່ຄຳວ່າວິກິເນາະ, ກົດທີ່ວິກິເຂົ້າໄປ. ນີ້ ວິກິເນີ້ຍຈະມີຕົວກົດເຄລມນະ, ກົດເຄລມຄະແນນເນາະ, ກົດເຄລມຄະແນນໃນອາທິດທີ່ຜ່ານມາເນາະ. ອາທິດທີ່ຜ່ານມາຄືຂອງຂ້າພະເຈົ້າເນີ້ຍ ວັນທີ 22 ຮອດວັນທີ 28 ເນີ້ຍ ໄດ້ຢູ່ 33 ດາວເນາະ, ໄດ້ເງິນກໍ 4,000 ຫຼຽນນະ, 4,000 ຫຼຽນ. ຕົວນີ້ກໍຈະເປັນເງິນເລີຍເດີ້ນະ, ເປັນເງິນເລີຍນະ. ສ່ວນການປ່ຽນຄະແນນກໍກົດມາດ້ານລຸ່ມນີ້, ນີ້ຈະມີຄຳວ່າສະວັບເນາະ. ກໍຄັນວ່າປ່ຽນຈາກ 40,000 ເນີ້ຍ ກໍຈະໄດ້ຢູ່ສອງດາວນະ, ເພາະວ່າໜຶ່ງດາວນີ້ເທົ່າກັບ 20,000 ເດີ້, 20,000 ຄະແນນນະ. ຄະແນນທີ່ຕົນເອງມີທີ່ຈະປ່ຽນເນີ້ຍ ກໍຄືຄະແນນທີ່ຢູ່ໃນນີ້ແຫຼະນະ. ນີ້ຄືຄະແນນທີ່ຈະປ່ຽນເດີ້, ຄືຂອງຂ້າພະເຈົ້ານີ້ 58 ນະ, 58 ກໍປ່ຽນໄດ້ 40,000 ນະ, 40,000 ກໍຄືປ່ຽນໄດ້ສອງດາວນະ, ຍັງເຫຼືອອີກ 18 ກໍຍັງຢູ່ຫັ້ນເດີ້. ກໍລອງເບິ່ງ, ກົດປຶບເຂົ້າໄປ, ນີ້ກໍຈະໄດ້ສອງດາວ ເປັນແບບນີ້ນະ, ແລ້ວຍັງເຫຼືອຢູ່ທີ່ 18 ກໍເອົາເພີ່ມນະ, ເອົາເພີ່ມໃຫ້ມັນຮອດ ແລ້ວກໍຈະປ່ຽນໃໝ່ໄດ້ເດີ້. ກົດເພີ່ມໃຫ້ຮອດແລ້ວກໍປ່ຽນໃໝ່ເລີຍນະ. ນີ້ ຕອນນີ້ກໍມາກົດເຄລມຟຣີອີກ 2,500 ກົດເຂົ້າໄປປຶບ ຍອດຫຼຽນທີ່ຕົນເອງກົດເຂົ້າໄປ ຫາກວ່າຍອດຕົວນີ້ຮອດ 20,000 ເປັນແບບນີ້ ກໍສາມາດປ່ຽນໄດ້ເດີ້. ກໍກົດທີ່ຄຳວ່າວິກິອີກທີນະ, ວິກິ ກໍເລື່ອນມາດ້ານລຸ່ມນີ້ ມັນຈະມີຄຳວ່າ 20,000 ເນີ້ຍ ໄດ້ຢູ່ໜຶ່ງດາວ. ຕອນນີ້ມີທັງໝົດຢູ່ທີ່ 20,900 ເນາະ, ກໍກົດສະວັບເຂົ້າໄປ. ນີ້ ກົດສະວັບເຂົ້າໄປແລ້ວເນີ້ຍ ທຶນກໍຍັງເຫຼືອ 900 ເດີ້. ສ່ວນຈຳນວນດາວທີ່ຕົນເອງໄດ້ມາເນີ້ຍ ກໍຈະໂຊຢູ່ດ້ານເທິງເດີ້, ກໍຈະໂຊຢູ່ດ້ານເທິງນີ້ ຄືຫ້າດາວ. ຕອນນີ້ຂ້າພະເຈົ້າມີທັງໝົດຢູ່ທີ່ຫ້າດາວນະ, ສາມາດທີ່ຈະກົດຖອຍນະ. ນີ້ຈະເບິ່ງເຫັນວ່າເປັນຫົກດາວຢູ່ນີ້ນະ, ຈຳນວນດາວກໍຈະຂຶ້ນເມືອຢູ່ດ້ານເທິງນະ. ແລ້ວເມື່ອຮອດວັນເວລານະ, ວັນເວລາກໍຈະມາປ່ຽນເດີ້. ເມື່ອຮອດວັນເວລາທີ່ເຂົາກຳນົດ ກໍມາກົດທີ່ຄຳວ່າເຄລມແບບນີ້ເຂົ້າໄປ. ນີ້ ກໍຄ້າຍໆກັບປະມານນີ້. ນີ້ກໍກົດເຄລມເຂົ້າໄປນະ. ຕົວໃດທີ່ກົດເຄລມຟຣີໄປແລ້ວກໍຈະເປັນປະມານນີ້ເດີ້. ກົດເຂົ້າໄປ. ສ່ວນຕົວຂອງ Farming Pool ນະ ເປັນການຟາມຫຼຽນສະກຸນອື່ນນະ ທີ່ເປັນ Airdrop ນຳກັນເນາະ, ແຕ່ວ່າມີການເຊື່ອມຕໍ່ເຂົ້າມາເນີ້ຍ ກໍກົດຟາມໄດ້ເດີ້, ເປັນການກົດຟາມເຂົ້າໄປ ໂດຍໃຊ້ຫຼຽນທີ່ຕົນເອງມີຢູ່ ຫຼືວ່າ Airdrop ທີ່ຕົນເອງໄດ້ຮັບເນີ້ຍ ກໍກົດຝາກເຂົ້າໄປເດີ້. ຝາກເຂົ້າໄປໄດ້ຈຳນວນເທົ່າໃດກໍຈະໂຊຢູ່ນີ້ ຈຳນວນເທົ່າໃດກໍຈະໂຊຢູ່ນີ້ ແລ້ວກໍເປັນ Airdrop ຕົວອື່ນທີ່ໄດ້ກໍຈະໂຊຢູ່ນີ້ນະ. ນີ້ຄືຕົວນີ້ ນີ້ຄືຕົວນີ້ ກໍຈະເຫັນໂຊຢູ່ນີ້ ເປັນແບບນີ້ເດີ້. ນີ້ເປັນ Airdrop ທີ່ໄດ້ຮັບມາເປັນຂອງຈິງ ບໍ່ແມ່ນຄະແນນເນາະ, ແຕ່ເປັນ Airdrop ເປັນຂອງຈິງທີ່ສາມາດຖອນອອກໄປຂາຍໄດ້ເດີ້. ນີ້ເປັນການອັບເດດໃໝ່ນະ ກ່ຽວກັບ Tomato ວັນທີ 29 ເດືອນ 11 ປີ 2024 ແລ້ວກໍຈະໄດ້ຖອນກໍຄືວັນທີ 20 ເດືອນ 12 ວັນທີ 20 ເດືອນ 12 ປີ 2024 ພວກເຮົາກໍຈະໄດ້ຖອນ. ສະນັ້ນ ຕອນນີ້ເປັນໂອກາດສຸດທ້າຍໃຫ້ແຕ່ລະຄົນເກັບເກືອບໆ 1 ເດືອນນະ ຍັງອີກ 20 ມື້ ຫຼືວ່າ 19 ມື້ໃຫ້ແຕ່ລະຄົນເກັບນະ. ໂອເຄ ຫາກວ່າໃຜເບິ່ງແລ້ວຍັງງົງໆຢູ່ນະ ສາມາດຕິດຕໍ່ຫາເບີ WhatsApp ຂອງຂ້າພະເຈົ້າ 23335412 23335412 ຕິດຕໍ່ມາສອບຖາມກັນໄດ້ເດີ ຫຼືວ່າຢາກມີອັນໃດທີ່ແນະນຳກໍສາມາດແນະນຳໄດ້ເດີ.